ພີ່ນ້ອງ ມື້ນີ້ຊ່າງປົນຊິພາມາເບິ່ງວິທີການຊອຍໄມ້ແປ້ນ. ພີ່ນ້ອງກໍເຄີຍຖາມກັນເຂົ້າມາຢູ່ວ່າ ຊອຍໄມ້ໜ້າ 35 ໄດ້ບໍ່? ຖາມວ່າໄດ້ບໍ່? ມັນກໍໄດ້ເນາະທຸກຄົນເນາະ ເພາະວ່າວິທີການຊອຍ ເຮົາຊິມາຊອຍສອງເທື່ອ. ບາງໜຶ່ງເຮົາດີດໄດ້ແລ້ວ ລະເຮົາມາຊອຍແຂ້ງໜຶ່ງຂຶ້ນກ່ອນ ກໍຊິປະມານນີ້ເນາະພີ່ນ້ອງ. ໂຕນີ້ກໍຊິໜ້າ 35 ເຮົາມາແຂ້ງຂຶ້ນໜ້າທີສອງ ໄດ້ເນາະພີ່ນ້ອງເນາະ. ບາງຄົນກໍຄິດວ່າຊິຜ່າແນວໃດ ຊິຊອຍແນວໃດ ຖ້າເຮົາເຊາະ ເຮົາດີດເອົາ ມັນກໍເຮັດໃຫ້ເຮົາເສຍເວລາເພື່ອຊິໄດ້ເນາະພີ່ນ້ອງ. ນີ້ຫຼັງຈາກເຮົາມາຜ່າເປັນໜ້າທີສອງ ມັນຊິໄດ້ປະມານແບບນີ້ ອອກມາງາມໆໃຫ້ພີ່ນ້ອງໄດ້ເບິ່ງ. ກະຄລິບນີ້ຊ່າງເຫັນແລ້ວມັນເປັນປະໂຫຍດ ກະລອງເອົາເປັນແນວທາງໃຊ້ເບິ່ງເດີ. ຂອບໃຈທີ່ຊົມຄລິບພີ່ນ້ອງ.